ໂດຍປະຕິບັດຕາມທິດຊີ້ນຳຂອງຂັ້ນເທິງ ກໍຄືທິດຊີ້ນຳຂອງຫ້ອງການເມືອງກອງພົນທີ 4 ເພື່ອສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງກອງທັບ, ເວົ້າລວມ, ເວົ້າສະເພາະ ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເຕັມໄປດ້ວຍຄວາມໝາຍສຳຄັນອັນເລິກເຊິ່ງ. ສະຫາຍພັນຕີ ສິນທະວີ ພົມມະວົງສາ ຮອງຫົວໜ້າການເມືອງກອງພັນ 207 ໃຫ້ຮູ້ວ່າ ການສ້າງຂະບວນການລວມ ນອກຈາກຈະສຸມໃສ່ການປົວແປງເສັ້ນທາງເຂົ້າຄ້າຍ, ຖາງປ່າບ່ອນທີ່ຮົກເຮື້ອ ແລະ ອະນາໄມເສດຂີ້ເຫຍື້ອທີ່ຢູ່ສອງຟາກທາງເສັ້ນທາງເຂົ້າຄ້າຍ, ນັບແຕ່ເສັ້ນທາງເລກທີ 13 ໃຕ້ ຈົນຮອດສຳນັກງານກອງພັນ ໄລຍະປະມານ 1,000 ແມັດ, ບົວລະບັດອະນາໄມສວນດອກໄມ້ໜ້າຫ້ອງການກອງພັນ, ເດີ່ນບານ ແລະ ເດີ່ນຫຍ້າໃນກອງພັນ, ປະດັບປະດາທຸງຊາດ, ທຸງຜັກ, ທຸງທິວ ແລະ ອື່ນໆ ເພື່ອໃຫ້ມີຄວາມສະດວກສະບາຍໃນການສັນຈອນໄປມາຂອງນາຍ ແລະ ພົນທະຫານ, ຕະຫຼອດຮອດປະຊາຊົນບ້ານອ້ອມຂ້າງໃກ້ຄຽງກົມກອງ, ເພື່ອຄວາມເປັນລະບຽບຮຽບຮ້ອຍຈົບງາມ, ສະອາດງາມຕາ ຕາມຫຼັກການອະນາໄມສາມສະອາດຂອງກົມກອງ. ຄະນະພັກຄະນະບັນຊາຍັງໄດ້ປຸກລະດົມບັນດາພະນັກງານນັກຮົບພາຍໃນກົມກອງ ສຸມໃສ່ວຽກງານພະລາທິການ, ສືບຕໍ່ປະຕິບັດວຽກງານສີ່ປູກສີ່ລ້ຽງຕາມທ່າແຮງບົ່ມຊ້ອນ ເພື່ອແກ້ໄຂຊີວິດການເປັນຢູ່, ສ້າງລາຍຮັບໃຫ້ແກ່ຕົນເອງ ແລະ ກົມກອງ. ທັງນີ້ກໍເພື່ອປະຕິບັດທິດທາງແຜນການປັບປຸງກໍ່ສ້າງກົມກອງທີ່ໄດ້ວາງໄວ້ໃນຊຸມປີຜ່ານມາ, ເວົ້າລວມ, ເວົ້າສະເພາະ ແມ່ນເພື່ອເປັນການສ້າງຂະບວນການສ້າງຜົນງານປະດັບເອໃຫ້ແກ່ວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ມີຄວາມໝາຍສຳຄັນອັນເລິກເຊິ່ງ, ພ້ອມທັງເປັນການສ້າງເງື່ອນໄຂໃຫ້ກາຍເປັນກົມກອງວັດທະນະທຳ, ກົມກອງທີ່ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຢ່າງແຂງແຮງ, ມີລະບຽບແບບແຜນທັນສະໄໝ, ຫັນສູ່ທ່ວງທ່າກ້າວຂຶ້ນຢ່າງບໍ່ຢຸດຢັ້ງ.